ສະບາຍດີ, ມື້ນີ້ຈະມາສອນວິທີເບິ່ງລະຫັດໄວຟາຍໃນຄອມພິວເຕີເນາະ. ຖ້າທ່ານໃດເຂົ້າໄປແລ້ວບໍ່ຮູ້ວ່າ ພາສເວີດໄວຟາຍຂອງເຮົາໃຊ້ໄປແລ້ວເຮົາລືມເນາະ, ແລ້ວມື້ນີ້ຂ້າພະເຈົ້າຈະມາບອກວິທີເບິ່ງລະຫັດໄວຟາຍໃນວິນໂດ 8 ເນາະ, ວິນໂດ 8 ແລະ ວິນໂດ 7 ວິນໂດ 10 ກໍເບິ່ງຄືກັນແຫຼະເນາະ. ທຳອິດເຮົາ ຂອງຂ້າພະເຈົ້າເອງແມ່ນວິນໂດ 8 ເນາະ, ໄປເຂົ້າເດັສທັອບນີ້ເນາະ, ເດັສທັອບຈະອອກໜ້າຕ່າງແບບນີ້ມາເນາະ, ແລ້ວໄປເຂົ້າໃສ່ມຸມແຈນີ້ ອອກແລ້ວເຂົ້າບ່ອນນີ້ເນາະ, ເຂົ້າດີເຊີດ ເຂົ້າຈຸດນີ້ເນາະ, ເຂົ້າອອກມາ ແລ້ວເຮົາຕ້ອງພິມຄຳວ່າຄອນໂທຣເນາະ, ຄອນໂທຣແພນເນວນີ້ເນາະ, ຄລິກອອກມາແບບນີ້ເນາະ. ແລ້ວຖ້າວ່າມີຫຼາຍກໍລະນີ, ຖ້າວ່າໃນກໍລະນີຄອມພິວເຕີຂອງທ່ານຈະອອກເປັນໜ້າຕ່າງແບບນີ້ບໍ ຫຼືວ່າໜ້າຕ່າງຂອງຄອມພິວເຕີຈະເປັນແບບນີ້, ໃຫ້ທ່ານເຂົ້າໄປທີ່ນີ້ຄືກັນເນາະ, ແລ້ວກໍເຂົ້າໃສ່ຈຸດທາງເທິງນີ້ເນາະ, ອອກມາແບບນີ້ ແລ້ວໄປຄລິກທີ່ບ່ອນເຂົາຂຽນວ່າ Network and Internet ນີ້ເນາະ. ອອກມາແບບນີ້ ໃຫ້ທ່ານໄປເຂົ້າຢູ່ບ່ອນນີ້ Network and Tracking Center ນີ້ເນາະ, ເຂົ້າບ່ອນນີ້ ອອກມາເນາະ, ໃຫ້ທ່ານໄປເຂົ້າຢູ່ຈຸດນີ້ນີ້, ຕົວນີ້ເຫັນບໍ່ Connection ນີ້ ໄວຟາຍນີ້ເຫັນບໍ່ ອອກມາແບບນີ້ເນາະ. ແລ້ວໃຫ້ທ່ານໄປເຂົ້ານີ້ເນາະ Software Operative ນີ້ ອອກມາແບບນີ້ເນາະ, ແລ້ວທ່ານໄປຄລິກໃສ່ຈຸດຕົງກາງນີ້. ນີ້ ກໍລະນີນີ້ກໍເຫັນແລ້ວບໍ່ ລະຫັດພາສເວີດອອກມາແລ້ວ. ນີ້ ລາວຢາກຮູ້ວ່າຈະເປັນແນວໃດ ໄອດີ ຫຼືວ່າພາສເວີດຂອງເຮົາເປັນແນວໃດເນາະ, ຕ້ອງໄປຄລິກຊໍນີ້ Property ນີ້ ຈະເຫັນລະຫັດໄວຟາຍຂອງເຮົາເດ້ງອອກມາແລ້ວເນາະ. ອັນນີ້ກໍຂອບໃຈທຸກທ່ານທີ່ເຂົ້າຊົມ ຫຼືວ່າເຂົ້າເບິ່ງໃນຄລິບທີ່ດູລະຫັດໄວຟາຍໃນຄອມພິວເຕີເຮົາເນາະ.